ທັກທາຍສະບາຍດີຍາມເຊົ້າພີ່ນ້ອງ ມາເບິ່ງເບ້ຍກາເຟ ນີ້ ທີ່ເຮົາຈະລົງປູກໄວ້ໆນີ້ເນາະ. ກຳລັງງາມ ກຳລັງຂຽວ. ປ້າ ພີ່ນ້ອງ ພໍ້ເຫັດ ພໍ້ເຫັດ ປ້າ ດອກບັກໃຫຍ່ພຸ້ນ. ຄືວ່າມາແຕ່ເຊົ້າແທ້ ຊິເຮັດແນວໃດເດນີ້ ດອກດຽວ ເຫັດກ້ອຍ ຫຼືວ່າປີ້ງຕຳແຈ່ວບໍ່ເນາະ. ຄືວ່າດອກໃຫຍ່ດອກເຕແທ້ພຸ້ນ ເປັນຕາແຊບພີ່ນ້ອງເອີຍ. ເຫັດດອກບັກໃຫຍ່ເນາະ. ໝານ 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 ໝານ. ໂອ້ ເຄື່ອງມືເຮົາກໍບໍ່ໄດ້ເອົາມາ ບໍ່ຮູ້ວ່າຊິເອົາແນວໃດເນາະ. ເອົາ ປະໄວ້ນີ້ແຫຼະ ເຮົາຈະມາຫົດ ຫົດເບ້ຍກາເຟກ່ອນ ຫຼາຍມື້ແລ້ວບໍ່ໄດ້ຫົດ. ໂອ້ ມັນຈະແຫ້ງໝົດເນາະ ແດດແຮງ. ສີ່ຫ້າມື້ຫົດເທື່ອໜຶ່ງ. ກຳລັງງາມພີ່ນ້ອງ ຊ່ວງໜຶ່ງເນາະ ຫຍ້າມັນຖ້ວມກໍເລີຍຂີ້ລ້າຍ ເຮົາບໍ່ໄດ້ຮັກສາ. ທາງທີ່ດີເຮົາກໍຫົດທຸກມື້ ທຸກມື້ເນາະພີ່ນ້ອງເນາະ ນີ້ ມັນຈັ່ງຊິບໍ່ຫ່ຽວ ແລ້ວມັນກໍໃຫຍ່ເລີຍ ລັກສະນະແບບວ່າບໍ່ໃຫ້ມັນຂາດນ້ຳ ແຕ່ເຮົາສອງສາມມື້ຫົດເທື່ອໜຶ່ງ ເສະ. ອັນນີ້ມັນແດດແຮງເນາະຊ່ວງ. ຕ້ອງໄດ້ຮັກສາໃສ່ຝຸ່ນ ອັນນີ້ຝຸ່ນກໍບໍ່ໄດ້ໃສ່ເນາະ. ຍຸງຫຼາຍຂະໜາດ. ມາຫົດນານຕໍ່ໄປບັດນີ້ ນານນີ້ອາດຊິງາມແດ່ພີ່ນ້ອງ ເພາະວ່າຫຍ້າບໍ່ໄດ້ຖ້ວມ ເຮົາເອົາໄດ້ເນາະ ເອົາທັນ ຫຍ້າມັນຂຶ້ນເຮົາກໍຫຼົກເລີຍຈັ່ງຊີ້ນະ. ຖ້າຫຍ້າຖ້ວມແລ້ວກາເຟມັນຊິຢຸດ. ສຽງໄກ່ກະຕາກ ເລີ່ມໃຫຍ່ແລ້ວເດ້. ອີກບໍ່ພໍເດືອນເຮົາກໍປູກໄດ້ແລ້ວເນາະ. ນ 3 ເດືອນຄືຊິໄດ້ເນາະເບຍ. ປີໃໝ່ ເດືອນ 4 ເດືອນ 5 ເດືອນ 6 ປະມານ 3 ເດືອນ ແຕ່ເຮົາຮັກສາກໍບໍ່ເຕັມທີ່ດອກ ຝຸ່ນກໍບໍ່ໄດ້ໃສ່ ແຕ່ຫົດຝຸ່ນຄອກຊື່ໆ ປຸຍກໍບໍ່ໄດ້ໃສ່. ຖ້າຫົດທຸກມື້ທຸກມື້ມັນກໍໃຫຍ່ໄວເນາະ ແຕ່ນີ້ດົນໆໃຫ້ຫົດເທື່ອ. ຖ້າມັນບໍ່ຂາດນ້ຳແລ້ວມັນຊິໃຫຍ່ໄວ. ຖ້າດິນມັນແຫ້ງແລ້ວກາເຟມັນກໍຊິຫ່ຽວ ເພາະວ່າມັນໃສ່ຖົງເນາະ. ຖ້າເຮົາແນມລວມໆມັນກໍງາມເບິດ ຖ້າແນມເປັນບາງກົກກໍມີໂຕງາມໂຕບໍ່. ອໍ ອັນນີ້ແມ່ນເຮົາບົ່ງໃໝ່ເນາະ. ທໍ່ມັນພັບພີ່ນ້ອງ. ເຮົາກຳລັງບົ່ງໃໝ່. ເຮົາຕ້ອງໄດ້ຫົດທຸກມື້ ທຸກມື້ພີ່ນ້ອງ ແຕ່ວ່າເຮົາບໍ່ຄ່ອຍມີເວລາຫົດເນາະ. ເຮັດກັນ ໂອ້ຍ ຈັ່ງແມ່ນງາມພີ່ນ້ອງ ດອກບັກໃຫຍ່. ເບ້ຍກຳລັງໃຫຍ່ ກຳລັງສັດພີ່ນ້ອງ.